ລັດຖະບານທີ່ວ່າໄດ້ມີການສຸມໃສ່ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກເປັນວຽກບຸລິມະສິດ ເພື່ອວ່າແກ້ໄຂບັນຫາຄອບຄົວທຸກຍາກໃຫ້ໄດ້ຫຼາຍກວ່າ 100,000 ຄອບຄົວດ້ວຍກັນ. ລັດຖະບານຖືວ່າໄດ້ຖືເອົາການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກເປັນວຽກບຸລິມະສິດ ແລະ ຍົກເປັນວາລະແຫ່ງຊາດ ເພື່ອສູ້ຊົນສ້າງຄອບຄົວພົ້ນທຸກໃຫ້ໄດ້ຫຼາຍກວ່າ 100,000 ຄອບຄົວ ໃນຈຳນວນຄອບຄົວທຸກຍາກທີ່ຍັງເຫຼືອ 189,792 ຄອບຄົວ, ເຮັດໃຫ້ອັດຕາສ່ວນຄອບຄົວທຸກຍາກຫຼຸດຈາກ 14% ຍັງເຫຼືອໜຶ່ງຕົວເລກ. ສູ້ຊົນສ້າງບ້ານພົ້ນທຸກໃຫ້ໄດ້ຫຼາຍກວ່າ 1,000 ບ້ານ ໃນຈຳນວນບ້ານທຸກຍາກທີ່ຍັງເຫຼືອ 2,000 ກວ່າບ້ານ. ສ້າງເມືອງພົ້ນທຸກໃຫ້ໄດ້ຫຼາຍກວ່າ 25 ເມືອງ ໃນຈຳນວນເມືອງທຸກຍາກທີ່ວ່າຍັງເຫຼືອ 66 ເມືອງ. ໃນນີ້ຈະສ້າງບ້ານຈຸດສຸມຕົວແບບໃນການແກ້ໄຂຄວາມທຸກຍາກໃຫ້ໄດ້ຢ່າງໜ້ອຍແຂວງລະສີ່ຫາຫ້າບ້ານ. ສຳລັບສາເຫດຄອບຄົວທີ່ວ່າບໍ່ພົ້ນທຸກຍັງມີຢູ່ສອງສາເຫດດ້ວຍກັນ. ເປັນຕົ້ນກໍແມ່ນ ໜຶ່ງ ແມ່ນຄອບຄົວແມ່ນຍັງຂາດອາຊີບ ຫຼືວ່າແຫຼ່ງລາຍຮັບທີ່ວ່າມີຄວາມໝັ້ນຄົງ, ເນື່ອງຈາກວ່າຂາດຄວາມຮູ້, ຄວາມກະຕືລືລົ້ນໃນການພັດທະນາຕົນເອງ, ຄອງຄອຍພຽງແຕ່ການຊ່ວຍເຫຼືອຈາກພາກລັດ ແລະ ກໍວິທີທຳມາຫາກິນຍັງແບບຄອງເດີມກັນຢູ່. ອັນທີສອງນີ້ແມ່ນບໍ່ສາມາດເຂົ້າເຖິງການບໍລິການສາທາລະນະຂັ້ນພື້ນຖານ, ເປັນຕົ້ນກໍແມ່ນການບໍລິການສາທາລະນະສຸກ, ການສຶກສາ ຫຼືວ່ານ້ຳສະອາດ. ບ້ານບໍ່ພົ້ນທຸກມີຢູ່ສາມສາເຫດຕົ້ນຕໍ. ໜຶ່ງ ແມ່ນເສັ້ນທາງຄົມມະນາຄົມບໍ່ສາມາດທ່ຽວໄດ້ຕະຫຼອດປີ. ສອງ ແມ່ນຍັງບໍ່ທັນມີຕາຂ່າຍໄຟຟ້າໃນລະບົບ ແລະ ສາມ ແມ່ນບໍ່ສາມາດເຂົ້າເຖິງການບໍລິການດ້ານໂທລະຄົມມະນາຄົມ ແລະ ການຂົນສົ່ງ. ສ່ວນເມືອງບໍ່ພົ້ນທຸກມີຢູ່ສາມສາເຫດຕົ້ນຕໍ ຄືເສັ້ນທາງໂທລະຄົມມະນາຄົມບໍ່ສາມາດທ່ຽວໄດ້ຕະຫຼອດປີ ແລະ ຍັງບໍ່ທັນເຊື່ອມຈອດກັບບ້ານພາຍໃນເມືອງ. ສອງ ແມ່ນຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມບໍ່ໄດ້ຮັບການຄຸ້ມຄອງ, ບໍ່ໄດ້ຮັບການປົກປັກຮັກສາ ແລະ ໄດ້ນຳໃຊ້ຢ່າງມີປະສິດທິຜົນ. ສາມ ແມ່ນເທດສະບານເມືອງບໍ່ໄດ້ຊົມໃຊ້ນ້ຳປະປາຊຸມຊົນ ຫຼືວ່າລະບົບນ້ຳປະປາຕ່າງໆ. ແລະ ນີ້ທັງນັ້ນກໍຄືວ່າເປັນສາເຫດທີ່ວ່າຍັງເຮັດໃຫ້ຍັງມີຄອບຄົວ, ມີບ້ານ ແລະ ກໍມີເມືອງທີ່ວ່າບໍ່ທັນພົ້ນທຸກນັ້ນເອງ, ຜູ້ຊົມ.